ດຍ. ກວ້າງເຕີບບໍ່? ພໍດີລາວຢູ່. ແບບພໍປຸກເຮືອນຢູ່ຫັ້ນແຫຼະເນາະ ຄັນຊິເວົ້າກໍເນາະ ແມ່ນ ບໍ່ເຖິງເອົາກວ້າງຫຼາຍປານໃດກໍໄດ້ ພໍໄດ້ຢູ່ ແລ້ວກໍໃຫ້ຢູ່ແບບຖາວອນ ບໍ່ຕ້ອງ ຢ່າເວີຍ ກູຈະຕະລອຍນີ້. ຮະ? ຍືດ. ຫຍັງເກາະ? ລາວຍືດ. ລຸກຍືດ ຄືລຸກໄວແທ້. ໂອ້ຍ ຕະລອຍກີ້ ພໍ່ລາວກໍໄປ ຈັກພໍ່ລາວໄປໃສ ແມ່ລາວກໍໄປໃສ ໄປແລ້ວລາວຍືດຍ່າງໄປ. ພີ່ນ້ອງເນາະ ເປີດພາບມາກະມີແຕ່ກ້ວຍ ປ້າ ສົມວ່າຢູ່ໜ້າບ້ານເນາະ ຂອງທາງແມ່ຄ້າຂາຍກ້ວຍ ຫຼືວ່າຮັບຊື້ກ້ວຍກະແມ່ນເນາະ ທັງຂາຍທັງຊື້. ແຕ່ລະມື້ແຕ່ລະວັນກະຊິ ກ້ວຍນີ້ຢູ່ນີ້ຕະຫຼອດພີ່ນ້ອງເນາະ ແຕ່ວ່າຜູ້ໃດຢາກໄດ້ກ້ວຍນີ້ມາຫາລາວເລີຍພີ່ນ້ອງເອີຍ ໄດ້ຫຼາຍໄດ້ໜ້ອຍ ແຕ່ກະເລື່ອງລາຄານີ້ ເຮົາເວົ້າເລື່ອງຕາມຂຶ້ນຕາມລົງເນາະ. ເຄືອໃຫຍ່ໆແບບຊີ້ນີ້ໂລເທົ່າໃດນີ້ ໄອ້ປັນນີ້ ແບບນີ້ນີ້? ເຂົາຊື້ດຽວນີ້ໂລ 2000. ໂລລະ 2000. ໂອ້ ແຕ່ວ່າກ້ວຍຄືບໍ່ຄ່ອຍແກ່ປານໃດເນາະ. ແມ່ນ. ຢາກອ່ອນໆຢູ່ເຂົາເຈົ້າເນາະ. ບໍ່ມີ. ບັກກ້ວຍບໍ່ຄ່ອຍງາມເນາະ. ເນາະ ເອົາ ນັ້ນແຫຼະພີ່ນ້ອງເອີຍເນາະ ກະຖືວ່າຟ້າຝົນກະຢຸດເຊົາປະມານເກືອບ 10 ນາທີນີ້ແຫຼະເນາະ ບໍ່ຊຽງກະແລ່ນເຂົ້າມາພີ້ເລີຍພີ່ນ້ອງ ມາສູ່ເຂດຂອງທາງນ້ອງຄຳດີນຳກັນອີກຄືເກົ່າຄືເດີມພີ່ນ້ອງເນາະ. ເພາະວ່າຖ້າມາຊ່ວງແລງຢ້ານວ່າຟ້າຝົນຕົກນະພີ່ນ້ອງເອີຍ. ເນາະ ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກະຊື້ກັບເຂົ້າກັບນ້ຳມາຝາກລາວແດ່ພີ່ນ້ອງເອີຍ ແລ້ວກະເນາະ ທາງພີ່ນ້ອງປ້າລຸງເຮົານີ້ວ່າຫຼາຍໆ ແລ້ວເກືອບແມ່ນເບິດເລີຍນະພີ່ນ້ອງ 90 ເປີເຊັນເນາະ ທີ່ເຫັນຄລິບມື້ວານນີ້ແຫຼະ ທາງພີ່ນ້ອງ FC ຫຼືວ່າທາງຜູ້ໃຫຍ່ເພິ່ນກໍວ່າຢາກໃຫ້ທາງບໍ່ຊຽງນີ້ເປີດສົມທົບຊື້ທີ່ດິນໃຫ້ລາວພີ່ນ້ອງເອີຍ. ຍ້າຍອອກຈາກຫັ້ນ ແລ້ວກະຖ້າວ່າບໍ່ໄດ້ເຮືອນກໍໄປປຸກກະຕູບຢູ່ ກະຍັງໄຄນະພີ່ນ້ອງເນາະ. ກໍຄືເຮົາຮູ້ນຳກັນຫັ້ນແຫຼະ ເລື່ອງລາວຄືເຮົາເວົ້າກ່າວເຖິງມື້ວານນີ້ແຫຼະພີ່ນ້ອງ. ຖ້າວ່າຕໍ່ເຕີມກະເພິ່ນບໍ່ໃຫ້ເຮັດພີ່ນ້ອງເອີຍເນາະ. ເຮັດຈັ່ງໃດພີ່ນ້ອງ ເພາະສະນັ້ນກະມີແຕ່ນຳເງິນບໍ່ຊຽງນີ້ກະມີຢູ່ 10 ລ້ານກັບ 5 ແສນກີບ. ເອົາງ່າຍໆຊະ ດຽວຈັ່ງຊີ້ກໍໄດ້ພີ່ນ້ອງເອີຍເນາະ. ເພາະວ່າງົບທາງລ້າງແຜນີ້ກໍຈະບໍ່ປານໃດດອກພີ່ນ້ອງເອີຍ. ດຽວບໍ່ຊຽງຈະແບ່ງອອກໄປ 5 ລ້ານກີບ ເປີດສົມທົບຊື້ທີ່ດິນໃຫ້ລາວເນາະພີ່ນ້ອງເນາະ ທາງນ້ອງຄຳດີ ແລະອີກ 5 ລ້ານອາດຈະເກັບໄວ້ດູແລນ້ອງຄຳດີ ຮັກສາແຜລາວເນາະພີ່ນ້ອງເນາະ. ອີກ 5 ລ້ານກີບນີ້ ທາງແມ່ໃຈດີເພິ່ນຝາກສົມທົບມາຮັກສາລາວນີ້ ຈະເອົາໄວ້ລວບລວມເປີດສົມທົບຊື້ທີ່ດິນໃຫ້ລາວເນາະ. ເອົາ ປະມານນັ້ນແຫຼະພີ່ນ້ອງເນາະ. ແລ້ວກະໜຶ່ງມາສາເຫດຈັ່ງໃດນີ້ກໍຈັ່ງພູດຄຸຍນຳກັນເນາະ. ກໍຄືທາງເອື້ອຍປານນີ້ກໍໜ້າຈະຮູ້ພີ່ນ້ອງ ເພາະວ່າເປັນຄົນຢູ່ບ້ານ ແລ້ວກະເລື່ອງທີ່ດິນທີ່ທາງ ຖ້າວ່າຈະຊື້ທີ່ດິນໃຫ້ລາວ ຖ້າວ່າມີງົບພໍ. ແຕ່ວ່າກ່ອນຈະເຮົາ ຄືເວົ້າຫັ້ນແຫຼະພີ່ນ້ອງ ຄັນຊິເວົ້າກໍຖ້າຈະເປີດຊື້ທີ່ດິນທີ່ທາງ ກໍຕ້ອງໄປເບິ່ງຕົວຈິງນຳກ່ອນ ກ່ອນວ່າມັນມີທີ່ດິນບໍ່ ຫຼືວ່າຈັ່ງໃດນະພີ່ນ້ອງ. ແຕ່ວ່າຍິນທາງອີ່ປັນວ່າມີທີ່ດິນຢູ່ຈຸດໆໜຶ່ງທີ່ມີເພິ່ນຄົນຢາກຂາຍເນາະ ແຕ່ວ່າກວ້າງຍາວຈັ່ງໃດ ດຽວເຮົາໄປເບິ່ງນຳກັນພີ່ນ້ອງ. ລາວຊື້ເອົາກັບເຂົ້າກັບນ້ຳໄປໃຫ້ທາງນ້ອງຄຳດີກ່ອນ ແລ້ວກໍຈະຍ່າງໄປເບິ່ງນຳກັນເນາະ. ໄປບ້ານລົບກວນອີກຄືເກົ່າຄືເດີມເນາະ. ໂດຍ ເອີຍ ພີ່ນ້ອງເອີຍ ກະມີຢູ່ເນາະ ໄອ້ປັນເນາະ ທີ່ດິນ. ໂດຍ ກວ້າງເຕີບບໍ່? ພໍດີລາວຢູ່. ແບບພໍປຸກເຮືອນຢູ່ຫັ້ນແຫຼະເນາະ ຄັນຊິເວົ້າກໍເນາະ ແມ່ນ ບໍ່ເຖິງເອົາກວ້າງຫຼາຍປານໃດກໍໄດ້ ພໍໄດ້ຢູ່ ແລ້ວກໍໃຫ້ຢູ່ແບບຖາວອນ ບໍ່ຕ້ອງໂຍກຍ້າຍໄປໃສຫັ້ນນະ. ຄັນຊິເວົ້າກໍຢູ່ແລ້ວໃຫ້ມີຄວາມສຸກ ອັນນີ້ກໍຄືວ່າໄດ້ຢູ່ແລ້ວກໍຕ້ອງລະແວງເນາະ. ແມ່ນ. ເຮົາກໍບໍ່ຕິນີ້ພີ່ນ້ອງ ແຕ່ວ່າກໍບໍ່ປະໝາດສຳລັບຄົນທີ່ເພິ່ນໃຫ້ຢູ່. ກໍຍັງຂອບອົກຂອບໃຈນະ ເພິ່ນກໍໃຫ້ຢູ່ຫຼາຍພາຫຼາຍປີ ແຕ່ວ່າມັນກໍຄືເຮົາຮູ້ແຫຼະ ມັນເຖິງວັນເວລາເນາະ. ມັນເຖິງວັນເວລາ ຖ້າຊິໄປກໍຕ້ອງໄປນະພີ່ນ້ອງ. ຖ້າຊິຢູ່ກໍຕ້ອງຢູ່ ປະມານນີ້ແຫຼະ. ເນາະ ເອົາ ດຽວເຮົາໄປຍ່າງ ແລ້ວກໍຂຶ້ນໄປເບິ່ງນຳກັນພີ່ນ້ອງ ສຳລັບທາງເລື່ອງທີ່ດິນທີ່ທາງ ພູດຄຸຍນຳກັນອີກເນາະ. ທາງ ຫຍັງເກາະ ພີ່ນ້ອງ ທາງແພດເຮົານີ້ໜ້າຈະເປັນຊ່ວງແລງຄືເກົ່າພຸ້ນແຫຼະ. ໂທຖາມເພິ່ນກໍບໍ່ຮັບຊ້ຳ ເພາະວ່າອັນເອື້ອຍປັນເຮົາລົບກວນອັນນີ້ນະ ຫິ້ວອັນນີ້ໃຫ້ລາວແດ່. ຊິຊື້ຫຍັງມາຝາກພີ່ນ້ອງ ໃຫ້ລາວ ໂດຍ. ໂອ້ ແລ່ນໄວແທ້. ເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ ຖ້າວ່າພີ່ນ້ອງເຫັນດີນຳກະບໍ່ຍາກ ສຳລັບທາງບໍ່ຊຽງກັບພີ່ນ້ອງເນາະ. ຂຶ້ນນຳພີ່ນຳນ້ອງ ທາງປ້າລຸງ ຫຼືວ່າທາງຜູ້ໃຫຍ່ ຄົນດຽວຄືເກົ່າພີ່ນ້ອງເອີຍ. ມື້ນີ້ກະສະຫຼັບວົນວຽນມາ ບໍ່ແມ່ນຕອນທ່ຽງກະຕອນແລງ ບໍ່ແມ່ນຕອນແລງກະຕອນທ່ຽງເນາະ ກະຈະເວລາ ເພາະວ່າຕອນເຊົ້າເຮົາກະໄປໝ່ອງໃໝ່ນຳແດ່. ໂອ້ ເຕັມເລີຍນີ້. ມື້ວານນີ້ຝົນບໍ່ຕົກກະໄຄແດ່ ມັນບໍ່ປຽກອັນນີ້. ໂອ້ ເບິ່ງພີ່ນ້ອງ. ຝົນກໍຍັງລິນຢູ່. ຈວມປອງລະມັນ ຈວມປອງຈະດູ. ໃສ ເປັນຈັ່ງໃດ ກິນເຂົ້າແລ້ວບໍ່? ອາປາດ ໂອເຄ. ຮະ ເຂົ້າກິນນ້ຳ ຈະໄດ້ ກຳລັງຈ່າພໍດີເລີຍ. ຈະເອົາບໍ່? ຮະ ອັນອີຫຍັງ ອັນກະເປົາ ຢ່າເວີຍ ກູຈະຕະລອຍນີ້. ຮະ ຍືດ ຫຍັງເກາະ? ລາວຍືດ ລຸກຢືນ. ເອົ້າ ຄືວ່າລຸກຢືນອັນນະ? ນອນຕາ ຕາສະຫງັດ. ວ້າວ ຊ່າງຄືລຸກໄວແທ້. ໂອ້ຍ ຕາລອຍຂີ້ ພໍ່ລາວກໍໄປ ຈັກພໍ່ລາວໄປໃສ ແມ່ລາວກໍໄປໃສ ໄປແລ້ວລາວຢືນຍ່າງໄປພຸ້ນ ນີ້ເອງກັນນີ້. ອໍ ຍ່າງແຕ່ເຫິງແລ້ວບໍ່? ມື້ນີ້ ຢືນຢູ່ຊັບ ບໍ່ ຄັນວ່າຢືນ ຄັນວ່າບໍ່ໄດ້ເຈັບກໍບໍ່ເປັນຫຍັງເນາະ. ລາວຢືນຊື່ໆ ແຕ່ວ່າລາວຢືນເບິ່ງຊື່ໆ. ເອົາ ລອງທົດສອບເບິ່ງ ລອງ ບໍ່ລະ ລາວລອງແບບນີ້. ໂອ້ ບໍ່ເປັນຫຍັງສັກ ແຕ່ວ່າບໍ່ຢາກໃຫ້ ຍັງວ່າບໍ່ຢາກໃຫ້ຍ່າງຫຼາຍເດ້ເນາະ. ເຈົ້າ ເຈົ້າວ່າ ອັນເຕະກະຊາຍໄວ້ ເຊື່ອດື້ໆນີ້. ຈັກໜ້ອຍ ໂອ້ ເປັນຫຍັງມານີ້ ຮູ້ຈັກວ່າເຮົາວ່າຢືນໄດ້ຫັ້ນ ຢືນເລີຍ ຢືນເບິ່ງເລີຍ. ຄືວ່າແຫຼະ ຄົນເຮົາກະ ຖ້າວ່າຮູ້ສຶກວ່າຢືນໄດ້ ມັນກໍຕ້ອງລອງເນາະ. ແມ່ນ ກໍດີແລ້ວເນາະ ບໍ່ໄດ້ເຈັບເດ້. ເອົາ ຊິເຊົາໄວຢູ່ດອກຊະເນາະ. ແມ່ນ ເຮົາຮູ້ຈັກຍ່າງ ຮູ້ຈັກຮື້ເດ້. ໂອ້ ເອົາ ເດີພີ່ນ້ອງເອີຍ ໄປ ດຽວຂຶ້ນໄປເທິງພຸ້ນລະ ເບິ່ງນຳກັນຈັກໜ້ອຍ. ກິນເຂົ້າບໍ່ນັ້ນນະ? ພໍລາວເວົ້າ ລາວຢືນ ໂວ້ຍ ຂ້ອຍເວົ້າ ຄືຢືນໄວແທ້. ເຂົາເວົ້າ 3 ເດືອນກ່ອນຈຶ່ງຢືນ. ຄືວ່າລະ ກະເວົ້າເລື່ອງຮ່າງກາຍເນາະ. ແມ່ນ ຮ່າງກາຍແຂງແຮງໄວກະໄດ້ຍ່າງໄວ. ຢືນນັ່ງຕິ ໂອ້ ເນາະ ແລ້ວນີ້. ແມ່ນ ຈຸແລະ ຍາປາ ກິນແມ່ກັບເຂົ້າເຮົາຊື້ມາຝາກນະ ລາບຊີ້ນກັບໝາກໄມ້ເດີ ໝາກໄມ້ໝາກຕອກ ຫັ້ນແຫຼະ ເອົາໃຫ້ລາວໂລດ ອ້າຍປັນ. ອັນນີ້ໜຶ້ງຫຍັງຊະ ອັນນີ້ນະ? ໜຶ້ງເຂົ້າບໍ່? ໜຶ້ງເຂົ້າ ໂອເຄ. ປາດ ປາດ. ອໍ ຢາ ອໍ ໂຮມຢາເນາະ. ເອົາໄປ ໂອ້ ພີ່ນ້ອງເອີຍ ເອົາ ສະບາຍດີພໍ່ຕູ້. ສະບາຍດີ. ເປັນຈັ່ງໃດ ໄປມາແຕ່ໃສ ຄືໃຫ້ລູກລຸກຍ່າງໄວແທ້? ຊື່ໃດແມ່ນບໍ່? ເອັດເອັມ. ວ້າຍ ຍ່າງໄປສາກແອມ. ເປັນລຸກໄວແທ້ ໃຊ້ຫາເບິ່ງແຜຢູ່ ຫາເປີດດູ. ຄືວ່າລະ ຄັນວ່າບໍ່ເຊົາ ຄັນວ່າບໍ່ເຈັບບໍ່ປວດ ກໍມີແຕ່ວ່າຊ່ຳເຊົາແຫຼະເນາະ. ແມ່ນ. ກໍຖືວ່າເຊົາໄວ. ລາວວ່າບໍ່ໄດ້ເຈັບ ເພາະວ່າເຈົ້າຢືນກີ້ນີ້ກໍບໍ່ໄດ້ເຈັບ ບໍ່ໄດ້ເຈັບ. ເຈົ້າລຸກຢືນຮອດພີ້ບໍ່ກີ້ນີ້ນະ? ໂອ້ ແຂງແຮງໄວດີເນາະ. ສົມກັບຢາກເມືອ. ທຳມະດາຊະ ກໍຖືວ່າແຂງແຮງໄວ. ໃນລະກາເຕະກໍໄວ. ເນາະນີ້. ນັ້ນແຫຼະ ກັບເຂົ້າເອົາໄວ້ກິນ. ແມ່ລາວສະອາດຂຶ້ນ. ໃຊ່ແລ້ວ. ໂອ້ ກ້ຽງກ້ອຍງາມໄດ໋ບັດນີ້ເນາະ. ດີໃຈ. ງາມແລ້ວບັດນີ້ ສະອາດສະອ້ານຂຶ້ນແລ້ວ. ນີ້ແຫຼະ ດີແລ້ວເນາະ. ອັນນ້ອງຄຳດີລຸກຢືນ ພີ່ນ້ອງເອີຍ. ໂອ້ ໂອ້ ດີໆເນາະ. ນະ ໄມ່ກູເຂັດກັນມາຢູ່. ລາວຮູ້ສຶກໜັກ ແລ້ວລາວຢືນເບິ່ງ. ແຕ່ວ່າລຸກຂຶ້ນແລ້ວກໍມັນບໍ່ໄດ້ເປັນຫຍັງບໍ່? ບໍ່. ບໍ່ໄດ້ມີເຄືອງຫຍັງບໍ່ຕອນນີ້ນະ? ບໍ່. ປົກກະຕິບໍ່? ແມ່ນ. ເອົາດີໆໄດ໋. ລາວຮູ້ສຶກນັ່ງແບບນີ້ຕະຫຼອດ ມັນໜັກ ລາວລຸກເບິ່ງ. ຈ້ອຍນັ່ງເດ້ ເກດຄລິ ດົນກ່ອນຈຶ່ງລຸກນະ. ຈັ່ງວ່ານະ ແຕ່ວ່າຫາກລຸກໄວໂພດ ຫາກກໍມາກີ້ນີ້ເນາະ. ເຮົາກໍຢ້ານຄືກັນແຫຼະ. ຢ້ານ ມັນເປັນແຜ ມັນ ຄັນຊິວ່າຜ່າຕັດເນາະ. ແມ່ນ. ຜ່າແບບຕໍ່ ໃຫ້ມັນຫຼຸດມັນຫຍັງເລີຍ. ຈ້ອຍນັ່ງເດ້. ແຮງເຮົາຍ່ອງ ແຮງລາວເຮັດຄັກແຫຼະ. ຄັນເວົ້າວ່າລຸກໆ ເຮັດຫຍັງຍັງລຸກແລ້ວບໍ່? ຈັກໜ້ອຍຮອດ ໝົດ ຍ່າງຮອດເຮືອນຂ້ອຍ. ມັນຢາກໄປເຮືອນຂ້ອຍ ໃຈຊິຂາດຢູ່ແລ້ວ. ຂໍໄປ ເຂົາບໍ່ໄດ້ເອົາໄປ. ຈະນະຍ່າງເອງ. ໂອ້ ເອົາ ຫັ້ນແຫຼະ ຈະດີແລ້ວ ເຊົາໄວໆ ຊິໄດ້ຍ່າງກະເນາະ. ຊິໄດ້ເຮັດວຽກເຮັດງານ ກໍຄືທຸກສິ່ງທຸກຢ່າງແຫຼະ ຂຶ້ນຢູ່ກັບຮ່າງກາຍ ຖ້າວ່າຮ່າງກາຍແຂງແຮງໄວ ມັນກໍເຊົາໄວ ເຮົາກໍໄດ້ຍ່າງ. ຖ້າບາງຄົນນີ້ກໍ ຖ້າຮ່າງກາຍແບບເຊວ ຫຼືວ່າສຸຂະພາບບໍ່ແຂງແຮງນີ້ກໍນານເຊົາເດ້ 2-3 ເດືອນ ຍ່າງບໍ່ໄດ້ຢູ່ເດ້. ລຸກແລ້ວກໍຂຶ້ນຍ່າງຈັບອັນນີ້ບໍ່ກີ້ນີ້ນະ? ແມ່ນ. ໂອ້ ຈັບຍ່າງຈັບຜາເຮືອນນີ້ເນາະ. ແມ່ນ. ພໍ່ແມ່ລາວໄປແລ້ວ ລາວເຮັດຜູ້ດຽວເລີຍ. ຄັນເຂົານີ້ຢູ່ຈະຢ້ານເຂົາຮ້າຍ. ກະຖ້າເວົ້າ ເຮົາເວົ້າໃນເຫດໃນຜົນ ກະເວົ້າຕາມຫຼັກປັດໄຈ ກະຄືຂຶ້ນຢູ່ກັບລາວຫັ້ນແຫຼະເນາະ. ຄັນຊິເວົ້າ ກະຖ້າວ່າລາວຄິດວ່າລາວລຸກຍ່າງແລ້ວ ຮູ້ສຶກວ່າຖ້າວ່າມັນບໍ່ເປັນຫຍັງກະໄດ້ ແຕ່ວ່າຖ້າຮູ້ສຶກຍ່າງແລ້ວ ຖ້າວ່າຮູ້ສຶກວ່າມັນເປັນເຄືອງເປັນຫຍັງນະ ກະບໍ່ຢາກໃຫ້ລຸກ ຢ້ານມັນເປັນຫຍັງມາ ຢ້ານມັນຍາກຫັ້ນນະ. ເຮົາເວົ້າຖ້າ 2 ເດືອນກ່ອນ ຈຶ່ງຮຽນຍ່າງ 2 ເດືອນກ່ອນນີ້ ຫາກະໃໝ່ໆນີ້. ບໍ່ຮອດ 10 ມື້ຊັກ. ບໍ່ທັນຮອດແລ້ວ ຫາກະຜ່າຕັດນີ້ບໍ່ເນາະ. ຈັກໜ້ອຍກໍລຳບາກເຮົາອີກ ລຳບາກເຈົ້າອີກ. ໂອ້ຍ ເຂົາບໍ່ພາໄປແລ້ວບາດນີ້ ເມື່ອຍຄັບ. ນອນຢູ່ນີ້ແຫຼະເຈົ້າບາດນີ້. ເຈົ້າອີໜັງ. ເຈົ້າໜັງ ອົດເອົາຫັ້ນແຫຼະເນາະ. ແມ່ນ. ແຕ່ວ່າມັນກະ ຊິເວົ້າແນວໃດ ມັນເວົ້າຍາກເນາະ. ຖ້າວ່າຄົນເຮົາຮື້ແບບຮ່າງກາຍນີ້ ມັນກະຊິເຊົາໄວ. ຖ້າວ່າເຮັດອ້ອແອ້ຫຼາຍ ເຮັດມີແຕ່ນອນ ນອນລຸກ ນອນ ນອນນັ່ງ ບໍ່ເຮັດຫຍັງ ມັນກະ ເປັນກາຍທີ່ແບບວ່າຮ່າງກາຍເຮົາບໍ່ໄດ້ບຳບັດແລ້ວ ມັນກໍຊິອ່ອນເພຍຕະຫຼອດ. ແຕ່ວ່າລາວບໍ່ໄດ້ຮູ້ສຶກເຈັບ ຮູ້ສຶກຫຍັງກໍໂອເຄລະ. ຕິມາ ສັງຣັວຢູ່ລະ. ຕອນລາວລຸກນັ້ນລາວເວົ້າເມື່ອຍ. ແຕ່ບໍ່ໄດ້ເຈັບ ເມື່ອຍຊື່ ໆ. ຫາກເມື່ອຍເນາະ. ເມື່ອຍບ່ອນນີ້. ນັ່ງກະເຕົ້ານະ ນັ່ງເອົາແປະ ຈິສະງອດແລ້ວກໍ ຈິສະງອດອະກອລອັນນັ້ນນະ ນັ່ງເອົາ. ອັນນ່າ ເມື່ອວານນີ້ກໍບໍ່ໄດ້ຢູ່ເບິ່ງແຜລາວ ອັນແຜນີ້ເປັນຈັ່ງໃດ ປານແຫ້ງເຕີບຢູ່ບໍ່? ແຫ້ງ. ແຜຍັງໃຫຍ່ເຕີບຢູ່ບໍ່ແຜນະ? ແຜແຕ່ນີ້ຮອດນີ້ ແຕ່ມັນແຫ້ງແລ້ວ. ແບບຫຍິບເຂົ້າຫັ້ນບໍ່? ແມ່ນ. ເລີ່ມດີຂຶ້ນແລ້ວຊະເນາະ. ແມ່ນໆ. ເຕັມທີ່ຊະ ອັນ ໄປໂທຖາມທາງແພດກໍໂທບໍ່ຮັບຊ້ຳ ອັນ ລາວໄດ້ບອກຢູ່ບໍ່ຊະ ປະມານຈັກມື້ເທື່ອແຜຊິແຫ້ງແລ້ວຈັ່ງຊິຢຸດ ອັນນີ້ນະ ອ້າຍພັນ? ລາວເວົ້າຍັງ 2 ມື້ລາວມາລ້າງ. ມື້ນີ້ລາວກໍມາຢູ່ລະວ່າ? ແມ່ນ. ມື້ນີ້ກັບມື້ອື່ນແລ້ວກໍດີແລ້ວລະວ່າ. ແສດງວ່າແຜນີ້ກໍມັນແຫ້ງໄວເນາະ. ແມ່ນໆ. ໂດຍໆ. ອົດເອົາອີກປະມານຈັກ ອັນນ່າ ໃຫ້ກະຮູ້ສຶກວ່າເຮົາແຜມັນແຫ້ງກະ ຖ້າແຜແຫ້ງປັບກະຄືຂ້າງໃນກໍໜ້າຈະດີຂຶ້ນຫຼາຍແລ້ວລະເນາະ. ແມ່ນໆ ເພາະວ່າທາງນອກແຫ້ງແລ້ວເດ້ ແຕ່ວ່າຖ້າແຜທາງນອກມັນຍັງບໍ່ແຫ້ງ ຂ້າງໃນຈັ່ງໃດມັນກໍຍັງບໍ່ເຊົາຢູ່ແລ້ວ. ແຕ່ວ່າແຜຂ້າງນອກແຫ້ງ ຂ້າງໃນກໍດີລະດັບໜຶ່ງແຫຼະ. ໃຫ້ລາວອົດໄດ້ 2 ເດືອນນັ້ນຍ່າງໄດ້ ລາວດື້. ກັບລາວຍັງນ້ອຍແດ່. 15 ນີ້ໄວ. ຄັນຄົນເຖົ້າພໍແຮງ. ເຈົ້າຢວນນັ່ງໄດ້ນະ. ຄັນແມ່ເຖົ້າລະໃນຕາເວັນປາປະວໍນັ່ງໄດ້ເມື່ອຍແດນປາຍເດ້. ກາຕາຍປານັ່ງເລີຍດົງເມື່ອຍ. ວ່າຕາງເຕັມ ເຕະໄປຢູ່ ບໍ່ນັ່ງຢູ່ປາຍມາຢູ່. ຊັ້ນກະ ໄດ້ປະມານຈັກເດືອນໜຶ່ງເນາະ ແລ້ວກໍຈັ່ງໃຊ້ໄມ້ເນາະ. ແມ່ນ ໄມ້ສັບຄັນທ້າວເອົາ. ຄັນມີກໍມີແຕ່ຢູ່ແຖວສະຫວັນເຮົານີ້ມີຂາຍຢູ່ ໄມ້ຄ້ຳໄມ້ຫຍັງນະ. ເອົາ ກໍນັ້ນແຫຼະພີ່ນ້ອງເອີຍ ຝາກຄວາມຄິດເຫັນນຳກັນເນາະ ວ່ານ້ອງເພິ່ນຫາກະຜ່າຕັດມາຍັງບໍ່ທັນໄດ້ພໍ 10 ມື້ເນາະ. ເອົາງ່າຍໆຊະ ແລະ ທາງນ້ອງເພິ່ນລຸກມື້ເຊົ້ານີ້ບໍ່ ຫຼືວ່າຫາກະລຸກກິນນີ້? ບັງແຫຼະ ບັງແຫຼະ ມາຢູ່ຊຸນໄດ້ຕະ ຫາກະກິນີ້ ລຸກກິນນີ້ບໍ່? ຄັນເຮົາມາໄວອັນເບິ່ງ ເຊື່ອກະດື້ອັນນີ້. ດື້ ໃຫ້ຍ່ອຍຕິໄວເຮົາ ຍ່າງເລື່ອງໃຫ້ຍ່ອຍ. ລາວຮູ້ສຶກບໍ່ໄດ້ເຈັບກໍຢືນເບິ່ງ. ແລ້ວກະຝາກທາງພີ່ນ້ອງເຮົາອອກຄວາມຄິດເຫັນນຳກັນວ່າ ຜ່າຕັດຍັງບໍ່ທັນໄດ້ພໍໄດ້ 10 ມື້ນີ້ ຢາກຂໍໃຫ້ນ້ອງເພິ່ນລຸກຍ່າງແບບປະຄັບປະຄອງບໍ່ພີ່ນ້ອງ ຫຼືວ່າໃຫ້ນ້ອງເພິ່ນຍັງນອນຢູ່ກ່ອນນະ. ເວົ້າເລື່ອງຕາມປະສົບການນະພີ່ນ້ອງ. ສຳລັບເຮົານີ້ກະຈັກຊິເວົ້າແນວໃດເນາະ ຖ້າຊິວ່າໃຫ້ນ້ອງເພິ່ນນອນເລີຍກະ ບາງເທື່ອແບບມັນກໍບໍ່ຄັກປານໃດ ບາງເທື່ອຮ່າງກາຍລາວມັນອ່ອນເພຍເນາະ. ກໍຢາກໃຫ້ລຸກໃຫ້ນັ່ງແດ່ ບາງເທື່ອກໍເພິ່ນວ່າ ກິນແລ້ວບໍ່ເຂົ້ານະພໍ່ຕູ້? ຈ້າ ກິນແລ້ວບໍ່? ກິນແລ້ວ. ເອົາມາແດ່ນີ້ ເອົາທັງລູກເຕົ້າໄດ້ໃສ່ກິນແລ້ວບໍ່? ເອົາໄວ້ ເອົາໄວ້ອັນນັ້ນແມ່. ນີ້ເຫັນທັງນ້ອງນ້ອຍນີ້ກັບເມຍເຈົ້າ ແລ້ວທັງມີອາຍາໄດ້ກິນແລ້ວບໍ່ເຂົ້ານ້ຳ? ມີຈ້າເຍເຈີເຍນະເຍ. ຖາມເດີ ກິນແຕ່ຜູ້ດຽວເລີຍ ຖາມລູກເມຍນີ້ໄດ໋. ໂຫ ເມຍລາວຍັງບໍ່ຄ່ອຍເວົ້າຊ້ຳພີ່ນ້ອງ. ໃຊ່ຈຸໃນຕະບັນອາຍັງ. ແປະ ກັບເຂົ້າເປັນລາບຊິບ ລາບສຸກ ຕິຕະບັນຕິລະ ປິເບັນຕະບັນຕິ ປຣາຍ ແມ່ຈອດເຈົ້ານີ້ນະ ໜໍຕາຈອດເຈົ້າມາກາຕຸຍຶ ລຸ້ນເຮົາກັນເກະລະ ເຮົາບໍ່ເຫັນພາບອັນນ່າ ເວົ້າຄັນຊິເວົ້າກໍບໍ່ເຫັນພາບອັນລຸກຢືນກໍໄດ້ພີ່ນ້ອງ ລໍໃຫ້ນ້ອງເພິ່ນ ແຂງແຮງກວ່ານີ້ກ່ອນ ແຕ່ວ່າຢາກເຫັນຕີງຢູ່ຫະ ຕີງ ເອົາ ບິດຊ້າຍ ບິດຂວາ ບິດ ໂອ້ ໂອເຄແລ້ວຊະເນາະ ລາວເຮັດແບບນີ້ຕະຫຼອດກ່ອນຈຶ່ງລາວຢືນ ລາວຮູ້ສຶກເຮັດແບບນີ້ໄດ້ ພິກຊ້າຍພິກຂວາເນາະ ຕອນຫັກໂຕເຮັດແບບນັ້ນ ບໍ່ເຫັນລາວຊິ ພິກຊ້າຍພິກຂວາ ບຳບັດຮ່າງກາຍ ແມ່ນຊິເວົ້າກະ ກະຊິເຊົາໄວ້ແບບນີ້ເນາະ ກໍລາວຕີງພິກຊີ້ເລີຍເດ້ ລອງຕີງບິດເນາະ ເຈົ້າ ອັນນີ້ ປວດຢູ່ບໍ່ເວລາບິດ? ຮະ? ຍັງປວດຢູ່ບໍ່ເອັນອັນທີ່ວ່າເວົ້ານະ? ເຕະກະເລາະນະ ເມື່ອຍກະຢູ່ນະ ເຕະ ເຕະໄປ ເຕະໄປ ກິນຢູ່ບາດນະ ເຈົ້າແກະຕະແກະກະໄດ້ລະ ຕາມອັນເຕະຫຍັງ ບໍ່ໄດ້ປວດບໍ່? ບໍ່ ເອົາເຊົາແລ້ວ ໂອ້ ທີ່ວ່າເອັນຈ່ອງຫັ້ນໃດ ເຊົາໄວຢູ່ຊະເນາະ ເອົາ ເຮົາຊົງຊິອັນນີ້ຢູ່ດອກຊະພີ່ນ້ອງ ເຕັມທີ່ 15 ມື້ແລ້ວຈັ່ງໄປເອົາໂຕນັ້ນອອກເນາະ ຫຼືວ່າ ຄັນຊິຍົກຫຼາຍແບບນີ້ ຊິຢ້ານໂຕນີ້ຫັກຄືນ ໂອ້ ແໜ້ນຢູ່ແລ້ວ ແມ່ນ ຢ່າມັນ ເຮັດແບບນີ້ແຫຼະ ຄັນເຮົາຊິເວົ້າແລ້ວກໍແບບໃຫ້ແຜມັນກະໂອເຄກ່ອນເນາະ ແມ່ນ ເຮົາຍັງບໍ່ຢາກໃຫ້ພ້າວລຸກຊະ ມັນ ແມ່ນ ຫັກກະໃໝ່ໆໜຶ່ງ ເທື່ອມັນຫັກມາ ວ່າຫຍັງມາ ມັນຊິຍາກອີກ ເລີ່ມຈຸນະ ມາຫຍັງອັນນັ້ນ ໝາກຝຣັ່ງບໍ່? ໝາກຊິເລີ ໂອ້ຍ ໄປເອົາມາແຕ່ໃສ? ໝາກສີດາ ບ້ານຂ້ອຍມີໝາກສີລາບໍ່? ຝຣັ່ງ ຝຣັ່ງນ້ອຍເດ້ ເອົາໝາກອັນນ່າ ປາດໃຫ້ລາວ ເອົາໄປລ້າງ ໝາກແອັບເປິ້ນນະ ລ້າງນ້ຳກ່ອນເດີ ລ້າງນ້ຳລ້າງຫຍັງແລ້ວຈັ່ງມາປາດ ແລ້ວດາ ນະ ເຫຍື່ອແຕ່ຈະເອົານ້ອງອັນ ເຮືອນລາວນີ້ຂ້າງໃນນີ້ຢາກມືດແດ່ເດ້ພີ່ນ້ອງເອີຍ. ຫາຊື້ໃຫ້ລາວຢາມື້ນັ້ນດີແລ້ວ ມັນເປັນຄັນຫັ້ນບໍ່? ກາກລາວ ກາກຂີ້ເຫື່ອນບໍ່? ແມ່ນ ດີແລ້ວ ເອົ້າ ຍັງລະ ຢູ່ນຳກັນແບບນີ້ຕະຫຼອດ ອັນນີ້ບໍ່ແລ້ວລະເວົ້າ ດີແລ້ວ. ອາບນ້ຳອາບໃນ ສຸສະບູເນາະ ຢາສີຟັນນະ ມັນຈັ່ງສະອາດສະອ້ານເບາະ ຍັງຂາວແລ້ວເຮີ້ຍເນາະ ສະອາດແລ້ວ ແຂ້ວກໍສະອາດແລ້ວ ສັດກະແນງນີ້ ເນາະ ໜ້າຕາ ຖູແຂ້ວເລີຍເບາະ ແມ່ນ ສະອາດ. ແມ່ນຫຍັງ ແມ່ຕູ້ລາວຖາມ ລາວເວົ້າ ເຈົ້າເບິ່ງຫັ້ນດີແລ້ວບໍ່? ລາວເວົ້າດີແລ້ວ ລາວຢາກຮູ້ຫຼານລາວບໍ່? ແມ່ນ. ລາວບໍ່ເຫັນລາວວ່າ ລາວເບິ່ງບໍ່ເຫັນເດ້ ຂາວ ແມ່ນແລ້ວ ຂອງມອງບໍ່ຄ່ອຍເຫັນເດ້ ຄັນວ່າລາວໄປທາງອື່ນກໍສ່ວນຫຼາຍກໍຢູ່ແຕ່ແຖວເຮືອນນີ້ບໍ່ ເອື້ອຍປັນ? ແມ່ນ ແມ່ນ ບໍ່ໄດ້ໄປທາງອື່ນ ມັນໄປທາງອື່ນທາງໄກ ອັນນັ້ນ ຕອນນັ້ນຊຸມເຈົ້າເຄີຍໄປເຮືອນນາໂກຍ ລາວໄປ ລາວຢາກກິນ ຢາກກິນໝີ່ ກໍເຫັນຢູ່ ເຄີຍຖ່າຍຄລິບຢູ່ ເຄີຍເອົາຂະໜົມເຂົ້າຕົ້ມ ຂະໜົມໃຫ້ລາວຢູ່ ແມ່ນ ແຕ່ວ່າຫາກ ໄດ້ຍິນເຂົາວ່າຊຸມເຈົ້າມາແລ້ວລາວແລ່ນໄປ ກໍແຕ່ກ່ອນນີ້ເຮົາຊິເຂົ້າໄປເຮືອນອາໂກຍ ໂດຍ ຕະຫຼອດ ມີທາງເອື້ອຍ ລູກເຂີຍລາວອາໂກຍ ອາໂກຍເຫັນບໍ່? ແມ່ນ ລູກລາວແທ້ໆແຫຼະ ແມ່ ເມຍອາໂກຍ ເມຍອາໂກຍນະເປັນລູກແມ່ຕູ້ຜູ້ນີ້ ແມ່ນໆ ອາໂກຍນະເປັນລູກເຂີຍ ແມ່ນ ເອົາແລ້ວເນາະ ພໍຈັ່ງວ່າເວລາຊຸມເຮົາໄປ ລາວຈັ່ງໄປພຸ້ນເນາະ ແມ່ນໆ ໄດ້ຍິນຫຼານຜູ້ນີ້ບອກ ໄປໄວໆ ແມ່ເຖົ້າ ເຂົາມາຊ່ອຍຢູ່ພຸ້ນ ຈູງກັນໄປກັບຫຼານ. ເຄີຍຢູ່ ວ່າທາງກ່ອນໜ້ານີ້ ທາງພີ່ ສ່ວນຫຼາຍທາງພີ່ນັນຝາກແນວຢູ່ແນວກິນມາໃຫ້ແຫຼະ. ແມ່ນ ກໍຊິເຫັນທາງແມ່ຕູ້ລາວກໍເຄີຍເອົາເຂົ້າຕົ້ມຂະໜົມ ເອົາເຂົ້າໃຫ້ຢູ່ ບາງເທື່ອກໍບໍ່ຊຽງເອົາເງິນໃຫ້. ໂດຍ. ແຕ່ບໍ່ຄິດວ່າເຮືອນລາວຊິເປັນຫຼັງນີ້ຢູ່ນີ້. ແມ່ນ. ແລ້ວກໍເປັນຄອບຄົວດຽວກັບທີ່ເຮົາຮູ້ຈັກນີ້ ກໍຄືນ້ອງຄຳດີ ລາວດີໃຈແຫຼະ ແນວນີ້ຕະຫຼອດ ຍ່າງແຕ່ເຮືອນ ໄດ້ຂອງກິນ. ໂດຍ ເອົາໄວ້ ຊ່າງມີນ້ຳໃຈອີ່ຫຼີ ເຂົາຜູ້ມາຊ່ອຍເຫຼືອນະ ເອົາໃຫ້ເຮົາແດ່ລາວວ່າ. ມາເວົ້າສູ່. ອ້າວ ເນາະ ອ່ະ ສາມີແຕ່ວ່າມາພູດມາຄຸຍແລ້ວກະຖາມນຳກັນເນາະ. ມີແຕ່ວ່ານ້ອງຄຳດີກະບໍ່ໃຫ້ລຸກກ່ອນເນາະ. ແມ່ນໆ. ພະຍາຍາມໃຫ້ນັ່ງກ່ອນເດີຫຼ້າເດີ. ນະ ເຈົ້າຢູ່ ບໍ່ແມ່ນດອກ ບໍ່ຊຽງຢ້ານລຸກ ຢ້ານມັນຫຼຸດຫັ້ນນະ ເພາະວ່າເຮົາຮູ້ເດ້ວ່າມັນເປັນຮອຍຕໍ່ເນາະ ມັນເປັນຄືຂໍ້ຕໍ່ນະ. ແມ່ນ. ຖ້າວ່າຂໍ້ຕໍ່ຄືເປັນກຽວນັ້ນ ມັນກໍຊິດີແລ້ວໜຶ່ງ ນີ້ຂໍ້ຕໍ່ແບບດາມເຫຼັກ ແລ້ວກໍອັນນັ້ນຊື່ໆຫັ້ນນະ. ໂຕເຂົາຜ່າກໍແຕ່ນີ້ມາພີ້ ແມ່ນ ກໍໃຫຍ່ເຕີບ ຍັງບໍ່ ນັ້ນແຫຼະ ບໍ່ດີກັນລຸກແຫຼະ ຈັກລາວຄິດແນວໃດ. ກໍເລີຍໃຫ້ລາວອັນນີ້ກ່ອນເນາະ ຮູ້ສຶກວ່າໃຫ້ແຂງແຮງຂຶ້ນນີ້ກ່ອນ ຈັ່ງວ່າປະຄັບປະຄອງ ຈັ່ງຄ່ອຍຍ່າງກໍໄດ້ເນາະ. ໂດຍ. ຄ່ອຍຍ່າງແຖວເຮືອນນີ້ແຫຼະ ຄ່ອຍວຽນແຖວ. ໂອເຄ ໂອເຄຈ້ະ ພີ່ນ້ອງເອີຍເນາະ ມີແຕ່ວ່າດຽວຊິໄດ້ໃຫ້ທາງອີ່ປັ້ນພາໄປເບິ່ງເລື່ອງອັນວ່າທີ່ດິນຕົງຂ້າມທີ່ວ່າລາວຈະຂາຍກ່ອນເນາະ. ໂດຍ. ຖ້າວ່າເປັນໄປໄດ້ ຖ້າວ່າຄືເຈົ້າຂອງລາວຢູ່ກໍຖາມເລີຍ ໃຫ້ລາວຍ່າງເລາະເບິ່ງແລ້ວວ່າລາວຊິຂາຍເທົ່າໃດ ກວ້າງຍາວເທົ່າໃດນະ ຄັນວ່າລາວວ່າງ ຄັນລາວຢູ່ເຮືອນ. ລາວບໍ່ໄດ້ຢູ່ ໄປຕັດກ້ວຍ ອັນເລີຍເຫັນດອກ ດອກ. ໄປເບິ່ງ 3 ຫຼັກປີ 3 ລ້ານ 3 ລ້ານ 5. ມາແຫຼະ ລາວສະໄລໄວ້. ເອະ ອັນໄປ 3 ລ້ານ 5 ນະເບິ່ງ. ມາ 35 ລ້ານ. 30 35. 35 ມາ 3 ລ້ານ 5. ຄ່າດິນນະ 3 ລ້ານນະ. ລາວເວົ້າ 35 ລ້ານ ພວກໂຕໄດ້ດິນນັ້ນ ແຕ່ລາວເວົ້າ 3 ລ້ານ 5. ດິນຢູ່ໝ່ອງເຈົ້າເວົ້ານີ້ບໍ່? ແມ່ນ. ອໍ ກໍຖືວ່າແພງຢູ່ເດ້ເນາະ. ມັນກວ້າງຍາວເທົ່າໃດ ຄືວ່າບັງຄັບຄືແພງແທ້? ເຮົາຂໍນຳລາວອີກ. ເບິ່ງຕົວຈິງນຳກັນແຫຼະເນາະ. ແມ່ນ. ຄັນວ່າມັນແພງຫຼາຍ ເຮົາກໍຊ່ອຍບໍ່ໄດ້. ແມ່ນ. ເພາະວ່າເຮົາ ຄັນຊິວ່າເຮົາກໍບໍ່ແມ່ນເງິນ ເຮົາບໍ່ແມ່ນຄົນລວຍເນາະ. ແມ່ນ. ອັນນີ້ກໍຄືເຮົາອາໄສແບບວ່າ ຖ້າວ່າຜູ້ໃຫຍ່ເພິ່ນມອງເຫັນ ເພິ່ນກໍສົມທົບຄົນລະເລັກຄົນລະນ້ອຍ. ແມ່ນ. ຄົນລະພັນສອງພັນ ຈົນຮອດກຳນົດ ກໍເຕັມທີ່ກໍຢາກໃຫ້ຢູ່ປະມານ ຫຼັກໆ ປະມານຈັກ 20 ຊະ 20 ລ້ານຊະ ດິນນະພໍດີພໍງາມ ຫຼືວ່າ 20 ລ້ານລົງມາເນາະ. ເຮົາເບິ່ງກ່ອນ 16 17 ເນາະ ປະມານນີ້ນະ. ແຕ່ວ່າໃນລາຄາຢູ່ພຸ້ນນະ ມັນສູງເກີນນະ ຊຸມເຮົາກໍບໍ່ເຄີຍຊື້ຮອດຂະໜາດນັ້ນ ຊ່ອຍເຫຼືອຄົນກໍເນາະ. ໄປຊະເນາະ ດຽວຄລິບນີ້ລ່ຳລາກ່ອນພີ່ນ້ອງ ດຽວຖ້າວ່ານັ້ນກໍຊິພາກັນຍ່າງເລາະເບິ່ງກ່ອນເນາະ ເບິ່ງຄ່າວໆກ່ອນ ວ່າຈັ່ງໃດກໍຍັງວ່າກັນ ດຽວໄປນຳກັນແລ້ວກັບທາງປະຕູ. ເອົາ ລາກ່ອນຊະເນາະ. ເອົາ ນ້ອງຄຳດີເດີຫຼ້າເດີ. ໂດຍ ເອົາ ຫັ້ນແຫຼະເນາະ. ສູ້ໆ ດີແລ້ວພີ່ນ້ອງ ຄ່ອຍຍ່າງ ຄ່ອຍປະຄັບປະຄອງ ບຳບັດແຂ້ງຂາ ບິດຊ້າຍບິດຂວາໄປນຳເນາະ. ເອົາ ໄປເດີເດີ. ໂອ້ຍ ກິນເລີກເຂົ້າຫັ້ນເດີ. ໂດຍ. ເນາະ ເອົາ ລ່ຳລາກ່ອນເດີພີ່ນ້ອງເດີເນາະ. ດຽວຕິດຕາມເບິ່ງນຳກັນອີກ ອັນນ່າ ພີໆ ໜ້າເນາະພີ່ນ້ອງເນາະ. ສຳລັບທາງເລື່ອງເປັນທາງເບິ່ງນຳກັນອີກພີ່ນ້ອງເນາະ ວ່າເປັນຈັ່ງໃດ.